ໃນບ້ານຂອງການສອບເສັງນັກຮຽນເກັ່ງລະດັບຊາດປະຈຳສົກຮຽນ 2025-2026 ລະດັບມັດທະຍົມສຶກສາຊັ້ນ ມ.4 ແລະ ມ.7 ເຊິ່ງໃນນັ້ນຕົວແທນນັກຮຽນເກັ່ງສອງນ້ອງຈາກໂຮງຮຽນປະຖົມມັດທະຍົມສິນໄຊ ໄດ້ເປັນຕົວແທນຂອງນ້ອງນັກຮຽນເກັ່ງລະດັບນະຄອນຫຼວງວຽງຈັນ ເຂົ້າສອບເສັງລະດັບຊາດໃນສອງວິຊາ ກໍຄືວິຊາພາສາລາວວັນນະຄະດີ ແລະ ວິຊາຄະນິດສາດ. ການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດຊັ້ນມັດທະຍົມສຶກສາສົກນີ້ ເປັນກິດຈະກຳ ແລະ ບຸລິມະສິດທີ່ມີຄວາມສຳຄັນໃນການຈັດຕັ້ງປະຕິບັດທຸກໆສົກຮຽນ. ໃນສົກຮຽນນີ້ແມ່ນໄດ້ກຳນົດເອົານັກຮຽນເກັ່ງທີ່ເປັນຕົວແທນຂອງແຂວງ, ນະຄອນຫຼວງ, ວິຊາລະສອງຄົນ ທີ່ສອບເສັງໄດ້ອັນດັບທີໜຶ່ງ ແລະ ອັນດັບທີສອງ ໃນສີ່ວິຊາ ຄື ຄະນິດສາດ, ພາສາລາວວັນນະຄະດີ, ຟີຊິກສາດ ແລະ ເຄມີສາດ ມາຮ່ວມສອບເສັງ. ໂອກາດນີ້ ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນປະຖົມມັດທະຍົມສຶກສາສິນໄຊ ໄດ້ຕາງໜ້າໃຫ້ໂຮງຮຽນແຫ່ງຕ່າງໆຂອງນະຄອນຫຼວງ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ເຫັນນ້ອງໆນັກຮຽນໂຮງຮຽນສິນໄຊ ກາຍເປັນຕົວແທນຂອງນັກຮຽນເກັ່ງນະຄອນຫຼວງວຽງຈັນ ເຂົ້າຮ່ວມການແຂ່ງຂັນນັກຮຽນເກັ່ງໃນຄັ້ງນີ້, ໂດຍມີສອງນ້ອງໃນຊັ້ນ ມ.4 ຄືວິຊາພາສາລາວວັນນະຄະດີ ແມ່ນນາງ ເພັດອານົງ ວົງສຸດໃຈ ແລະ ວິຊາຄະນິດສາດ ແມ່ນນາງ ອິນທິດາ ໄຊຍະສຸກ. ສອງນ້ອງນີ້ແມ່ນນັກຮຽນເກັ່ງອັນດັບທີໜຶ່ງຂອງນະຄອນຫຼວງວຽງຈັນ. ສຳລັບສົກຮຽນ 2025-26 ນີ້ ພວກເຮົາຫັ້ນໄດ້ເຂົ້າຮ່ວມຫັ້ນມີສອງນ້ອງ ແລະກະຢູ່ໃນຂັ້ນ ມ.4 ເຊິ່ງວ່າເປັນໄດ້ລະດັບທີໜຶ່ງຂອງນະຄອນຫຼວງ ແລະ ວິຊາພາສາລາວ ແລະ ວິຊາຄະນິດສາດ ແລະກະໄດ້ເຂົ້າຮ່ວມການສອບເສັງນີ້ຕາງໜ້າໃຫ້ນະຄອນຫຼວງເຈົ້າ. ເຊິ່ງວ່ານ້ອງຜູ້ທີໜຶ່ງກະຊື່ວ່ານາງ ເພັດອານົງ ວົງສຸດໃຈເນາະ, ເຊິ່ງວ່າເປັນນັກຮຽນເກັ່ງພາສາລາວ ແລະ ນ້ອງທີສອງແມ່ນນາງ ອິນທິດາ ໄຊຍະສຸກ ກະເປັນນັກຮຽນເກັ່ງຂັ້ນຄະນິດສາດຂອງຂັ້ນ ມ.4 ກະຂໍສົ່ງກຳລັງໃຈໃຫ້ແກ່ນ້ອງໆທັງໝົດຂອງຂັ້ນ ມ.4 ແລະ ມ.7 ຈຳນວນ 56 ນ້ອງເນາະ ແລະກະຫວັງວ່າເນາະ ໃຫ້ເຂົາເຈົ້າຫັ້ນໄດ້ຄອງອັນດັບທີໜຶ່ງທຸກໆວິຊາ ຄືປີຜ່ານມານະຄອນຫຼວງພວກເຮົາກະແມ່ນສ້າງຜົນງານໄດ້ດີເດັ່ນເນາະ ກະໄດ້ເປັນໜ້າເພິ່ງພໍໃຈ. ໃນປີຜ່ານມາ, ນັກຮຽນເກັ່ງຂອງນະຄອນຫຼວງວຽງຈັນ ໄດ້ສ້າງຜົນງານເປັນໜ້າເພິ່ງພໍໃຈຫຼາຍ. ເລີ່ມແຕ່ສົກຮຽນ 2010 ມາຮອດປັດຈຸບັນ, ທາງໂຮງຮຽນປະຖົມມັດທະຍົມສຶກສາສິນໄຊ ໄດ້ສ້າງນັກຮຽນເກັ່ງເຂົ້າຮ່ວມການສອບເສັງລະດັບຊາດໄປແລ້ວ, ເຊິ່ງໄດ້ອັນດັບທີໜຶ່ງ ແລະ ທີສອງ ມີ 10 ນ້ອງ, ເປັນຍິງແປດນ້ອງ, ປະກອບມີຊັ້ນ ປ.5 ໄດ້ທີໜຶ່ງໃນຈຳນວນສອງນ້ອງ, ວິຊາພາສາລາວ ສົກຮຽນ 2015-2016 ແລະ ວິຊາຄະນິດສາດ ສົກຮຽນ 2016-2017. ຊັ້ນ ມ.4 ໄດ້ທີໜຶ່ງ ມີຈຳນວນຫ້ານ້ອງ ຄືວິຊາພາສາລາວວັນນະຄະດີ ສົກຮຽນ 2011-2012 ແລະ 2016-2017 ແລະ ວິຊາຄະນິດສາດ ສອງນ້ອງ, ຍິງໜຶ່ງນ້ອງ, ສົກຮຽນ 2022-2023. ນອກຈາກນີ້ຍັງໄດ້ອັນດັບທີສອງຈຳນວນສາມນ້ອງ, ຍິງສອງນ້ອງ ຄືຊັ້ນ ປ.5 ວິຊາພາສາລາວ ແລະ ຊັ້ນ ມ.4 ວິຊາເຄມີສາດ. ສຳລັບໂຮງຮຽນສິນໄຊຂອງພວກເຮົາເນາະ ແລະແມ່ນພວກເຮົາຫັ້ນກະແມ່ນໄດ້ຖືເອົາວຽກງານການສ້າງນັກຮຽນເກັ່ງນີ້ເປັນບຸລິມະສິດໜຶ່ງຂອງໂຮງຮຽນ, ເພາະວ່າພວກເຮົາຫັ້ນມີແຜນສ້າງນັກຮຽນເກັ່ງຕັ້ງແຕ່ເລີ່ມແຕ່ລະຂັ້ນໄປ. ສົມມຸດວ່າຂັ້ນ ປ.5 ຊີ້ ພວກເຮົາກະໄດ້ສຸມໃສ່ ແລະ ຄັດກັນມາແຕ່ ປ.1 ພຸ້ນແຫຼະ. ແລ້ວບັດນີ້ສຳລັບຂັ້ນ ມ.ຕົ້ນ ກະຄືກັນ ແປວ່າໄດ້ຕິດຕາມກັນສ້າງມາເປັນປະຈຳ ແລ້ວກະພວກເຮົາຫັ້ນກະມີໂອກາດທີ່ວ່າໄດ້ມີການຄັດເລືອກນັກຮຽນແດ່ເນາະ ເພາະວ່າການຈະເຂົ້າມາເຂົ້າຮຽນຢູ່ໂຮງຮຽນສິນໄຊແຕ່ລະຂັ້ນເນາະ ແປວ່າແຕ່ລະປີພວກເຮົາກະມີການສອບເສັງຄັດເລືອກເຂົ້າມາ. ມາຮອດປັດຈຸບັນ, ທາງໂຮງຮຽນສິນໄຊໄດ້ຖືເປັນທ່າຕັ້ງໜ້າໃນການສ້າງນັກຮຽນເກັ່ງຂອງໂຮງຮຽນເປັນບຸລິມະສິດອັນຕົ້ນໆ, ນັບຕັ້ງແຕ່ຊັ້ນປະຖົມຮອດມັດທະຍົມ, ຈົນກາຍເປັນໂຮງຮຽນຕົວແບບທາງດ້ານຄຸນນະພາບຂອງນະຄອນຫຼວງວຽງຈັນ.